ຫຼາຍທ່ານທີ່ໄດ້ໄປທ່ຽວນະຄອນດານັງ ປະເທດຫວຽດນາມ ຄົງເຄີຍໄດ້ຂີ່ເຮືອກະດົ້ງມາແລ້ວ, ຊຶ່ງເປັນແຫຼ່ງທ່ອງທ່ຽວທີ່ໄດ້ຮັບຄວາມນິຍົມອີກແຫ່ງໜຶ່ງຂອງເມືອງແຫ່ງນີ້ ທີ່ເປັນເອກະລັກໂດຍສະເພາະ ທີ່ໄດ້ດຶງດູດແຂກຈຳນວນຫຼາຍປະເທດເຂົ້າມາທ່ຽວຊົມໃນແຕ່ລະວັນ, ຊຶ່ງນັກທ່ອງທ່ຽວຈະໄດ້ຂີ່ເຮືອລ່ອງໄປຕາມສາຍນ້ຳ ແລະ ລອດຕົ້ນໝາກພ້າວທີ່ສວຍງາມ, ໂດຍຈະມີສີພາຍຊາວຫວຽດນາມ ຈະພາຂີ່ເຮືອລອດອຸໂມງຕົ້ນໝາກພ້າວນ້ຳ, ສຳຜັດບັນຍາກາດທີ່ບໍ່ເຄີຍເຫັນມາກ່ອນ. ພິເສດແມ່ນຈະມີການສະແດງໝູນປີ້ນເຮືອກະດົ້ງທີ່ມີຄວາມຕື່ນເຕັ້ນໃຫ້ແກ່ນັກທ່ອງທ່ຽວຢູ່ທ່າມກາງແມ່ນ້ຳ, ຊຶ່ງໄດ້ສ້າງຄວາມປະທັບໃຈໃຫ້ແກ່ຄົນເປັນຢ່າງຍິ່ງ ແລະ ນອກຈາກນີ້ຍັງມີກິດຈະກຳຮ້ອງເພງຢູ່ກາງນ້ຳ ເພື່ອສ້າງຄວາມເບີກບານມ່ວນຊື່ນໃຫ້ແກ່ນັກທ່ອງທ່ຽວອີກດ້ວຍ. ສຳລັບຄວາມເປັນມາຂອງເຮືອກະດົ້ງ, ຜູ້ນຳທ່ຽວຄົນຫວຽດນາມໄດ້ບອກວ່າ ເມື່ອກ່ອນປະຊາຊົນໄດ້ນຳເອົາກະດົ້ງໄປຫາປາ, ໄປຕຶກເອົາປາໝຶກ, ພໍມາຮອດປີ 2008 ຈຶ່ງໄດ້ເປີດບໍລິການເປັນສະຖານທີ່ທ່ອງທ່ຽວ ຈົນມີຊື່ສຽງ ແລະ ໄດ້ຮັບຄວາມນິຍົມເຖິງປັດຈຸບັນ. ເຮືອກະດົ້ງນີ້ແມ່ນເພິ່ນເຮັດດ້ວຍໄມ້ໄຜ່ ແລະ ຈູດຢາງຕິດໃສ່ເພື່ອບໍ່ໃຫ້ນ້ຳເຂົ້າ. ເຮືອລຳໜຶ່ງນັກທ່ອງທ່ຽວສາມາດຂີ່ໄດ້ສອງຄົນ. ສຳລັບຄ່າບໍລິການຂີ່ເຮືອໃນໄລຍະປົກກະຕິ ທີ່ບໍ່ແມ່ນຍາມທ່ອງທ່ຽວແມ່ນ 150,000 ດົ້ງຕໍ່ຄົນ, ສ່ວນຍາມລະດູການທ່ອງທ່ຽວແມ່ນຄົນລະ 250,000 ດົ້ງຕໍ່ຄົນ. ແຫຼ່ງທ່ອງທ່ຽວເຮືອກະດົ້ງນີ້ແມ່ນຢູ່ໃກ້ບ້ານຫ້ວຍອານເກົ່າ, ຕິດກັບທ່າເຮືອເກົ່າຂອງຍີ່ປຸ່ນ ແລະ ເກົາຫຼີ, ເປັນຫ້ວຍນ້ອຍຂອງນ້ຳທູບຸນທີ່ໄຫຼລົງສູ່ທະເລ, ມີເນື້ອທີ່ 217 ເຮັກຕາ, ເປັນປ່າຕົ້ນໝາກພ້າວນ້ຳທີ່ສວຍງາມ. ດັ່ງນັ້ນ ຖ້າຫາກທ່ານຜູ້ຊົມທ່ານໃດທີ່ໄດ້ໄປທ່ຽວປະເທດຫວຽດນາມ ກໍຢ່າລືມມາທ່ຽວບ່ອນນີ້ ແລະ ມາຂີ່ກະດົ້ງ. ທາງກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ມີການອອກແຈ້ງເຕືອນ ເນື່ອງຈາກຮ່ອງຄວາມກົດດັນອາກາດຕ່ຳ ຫຼືວ່າຮ່ອງຝົນ ຈະພາດຜ່ານພາກເໜືອ ແລະ ພາກກາງຂອງປະເທດລາວ, ປ່ອງເຂົ້າສູ່ຫຍ່ອມຄວາມກົດດັນອາກາດຕ່ຳທີ່ປົກຄຸມຢູ່ທາງພາກເໜືອຂອງ ສສ ຫວຽດນາມ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ພ້ອມກັບມີລົມພັດແຮງຢູ່ບາງທ້ອງຖິ່ນ, ຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງໃນຫຼາຍທ້ອງຖິ່ນຂອງປະເທດລາວ ແລະ ຈະມີຝົນຕົກໜັກຫາຕົກໜັກຫຼາຍໃນໄລຍະ 1 ຫາ 3 ວັນຕໍ່ໜ້າ ຢູ່ແຂວງພາກເໜືອ ແລະ ພາກກາງ ເຊັ່ນ ແຂວງຫົວພັນ, ຫຼວງນ້ຳທາ, ບໍ່ແກ້ວ, ຫຼວງພະບາງ, ໄຊຍະບູລີ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ກັບສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ສຳລັບຜູ້ທີ່ຈະເດີນທາງຜ່ານພູສູງ ຕ້ອງໄດ້ກວດສອບສະພາບອາກາດ, ສະພາບຫົນທາງ ແລະ ສະພາບຍານພາຫະນະກ່ອນອອກເດີນທາງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ລົງລາຍເຊັນ ແລະ ປະທັບກາ ວິລະສັກ ຈຸນດາລາ ຫົວໜ້າກົມອຸຕຸນິຍົມ ແລະ ອຸທົກກະສາດ. ໃນວັນທີ 15 ສິງຫາ 2026 ອົງການປົກຄອງບ້ານນາໄຫ ແລະ ອົງການປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ນຳພາໂດຍທ່ານ ບົວໄຊ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ໂດຍຮ່ວມກັບບໍລິສັດຜູ້ປະກອບການດ້ານອະສັງຫາລິມະຊັບ ພ້ອມດ້ວຍປະທານ ຕາແສງ ສາລະຄຳ ແລະ ພະນັກງານກໍ່ສ້າງຮາກຖານ ໄດ້ນຳພາເລີ່ມການກໍ່ສ້າງທາງຄອນກຣີດ ເທເບຕົງເສີມເຫຼັກຮ່ອມ 26 ບ້ານນາໄຫ ເພື່ອສ້າງຄວາມສະດວກໃຫ້ກັບປະຊາຊົນ ແລະ ຜູ້ສັນຈອນໄປມາໃຫ້ມີຄວາມສະດວກສະບາຍ, ໂດຍແມ່ນທ່ານ ກົງກວນ ປະທານບໍລິສັດອະສັງຫາລິມະຊັບຈຳກັດຜູ້ດຽວ ເຊິ່ງເປັນຜູ້ໃຫ້ທຶນຫຼັກໃນການລົງມືກໍ່ສ້າງເສັ້ນທາງຮ່ອມດັ່ງກ່າວ ໂດຍທຶນສ່ວນຕົວ 700 ລ້ານກີບ ແລະ ໃນນັ້ນກໍໄດ້ມີທຶນຂອງປະຊາຊົນມີສ່ວນຮ່ວມນຳຈຳນວນ 25 ລ້ານກີບ ເພື່ອວ່າປ່ຽນເສັ້ນທາງດິນແດງໃຫ້ກາຍມາເປັນເສັ້ນທາງເບຕົງເສີມເຫຼັກທີ່ມີຄຸນນະພາບສູງ ແລະ ນຳໃຊ້ໄດ້ຢ່າງສະດວກ. ທ່ານ ກົງກວນ ປະທານບໍລິສັດອະສັງຫາລິມະຊັບຈຳກັດຜູ້ດຽວໄດ້ກ່າວວ່າ, ຕົນເອງຖືວ່າເປັນບຸກຄົນໜຶ່ງທີ່ມີແນວຄວາມຄິດມຸ່ງໝັ້ນຕໍ່ການພັດທະນາ ໂດຍຄວບຄູ່ກັບການປະຕິບັດຕົວຈິງ ແລະ ໄດ້ໃຫ້ຄວາມສຳຄັນອັນເປັນປະໂຫຍດໃນການປະກອບສ່ວນສ້າງໂຄງລ່າງພື້ນຖານການຄົມມະນາຄົມໄປມາຢູ່ພື້ນຖານຢ່າງສະດວກສະບາຍໃຫ້ກັບປະຊາຊົນ ແລະ ຈຸດປະສົງການສ້າງທາງຮ່ອມເບຕົງເສີມເຫຼັກດັ່ງກ່າວນີ້ ກໍເພື່ອເປັນການຊຸກຍູ້ສົ່ງເສີມນຳພາປະຊາຊົນໃຫ້ປະກອບສ່ວນ ແລະ ເຂົ້າຮ່ວມໃນຂະບວນການສ້າງສາພັດທະນາບ້ານເມືອງຂອງຕົນ ໃຫ້ໄປສູ່ການພັດທະນາແບບໃໝ່ ແລະ ມີຄວາມໜ້າຢູ່ຫຼາຍຂຶ້ນ. ສຳລັບເສັ້ນທາງຮອບດັ່ງກ່າວເປັນເສັ້ນທາງເທດ້ວຍເບຕົງເສີມເຫຼັກ, ມີຄວາມຍາວທັງໝົດ 290 ແມັດ, ຄວາມກວ້າງ 6 ແມັດ ແລະ ຄວາມໜາ 20 ຊັງຕີແມັດ. ເຊິ່ງໃນເມື່ອກ່ອນເສັ້ນທາງດັ່ງກ່າວເປັນເສັ້ນທາງດິນແດງ, ມີຂຸມ, ມີບວກ, ມີຫຼຸບ, ມີໂນນ ແລະ ເຮັດໃຫ້ການທ່ຽວໄປມາຂອງປະຊາຊົນມີຄວາມລຳບາກ, ໂດຍສະເພາະແມ່ນໃນໄລຍະລະດູຝົນ. ພາຍຫຼັງທີ່ວ່າເສັ້ນທາງດັ່ງກ່າວນີ້ສຳເລັດ, ກໍຈະສ້າງຄວາມສະດວກສະບາຍໃນການທ່ຽວໄປມາຂອງປະຊາຊົນພາຍໃນບ້ານຫຼາຍຂຶ້ນ. ເຊິ່ງຂັ້ນຕອນໃນການລົງມືປະຕິບັດນັ້ນ, ທາງບໍລິສັດກໍໄດ້ນຳເອົາລົດດິນມາຖົມ ແລະ ກໍປັບໜ້າດິນໃຫ້ຮາບພຽງ, ພ້ອມທັງໄດ້ຈັດຊື້ວັດສະດຸອຸປະກອນທີ່ວ່າປະກອບສ່ວນເຂົ້າໃນວຽກງານການກໍ່ສ້າງທີ່ມີຄຸນນະພາບ ແລະ ໄດ້ຮັບມາດຕະຖານ, ເພື່ອເຮັດໃຫ້ການນຳໃຊ້ເສັ້ນທາງດັ່ງກ່າວມີຄວາມຍາວນານ ແລະ ມີການຮັກສາທີ່ຖືກຕ້ອງ. ອົງການປົກຄອງບ້ານນາໄຫໄດ້ມີການບອກຕື່ມໃຫ້ຮູ້ອີກວ່າ ພາຍໃນບ້ານແມ່ນມີເສັ້ນທາງຮ່ອມທີ່ວ່າເປັນດິນແດງທັງໝົດນີ້ 47 ເສັ້ນ ແລະ ປັດຈຸບັນໄດ້ມີການຍົກລະດັບເປັນເສັ້ນທາງເບຕົງແລ້ວສາມເສັ້ນ, ໃນນັ້ນມີທາງຮ່ອມສອງເສັ້ນ ແລະ ກໍເສັ້ນທາງຫຼັກເຂົ້າຫາບ້ານໜຶ່ງເສັ້ນ, ເຊິ່ງປັດຈຸບັນແມ່ນໄດ້ສຳເລັດການເທເບຕົງແລ້ວ 1 ກິໂລແມັດ. ສຳລັບບໍລິສັດກົງກວນດັ່ງກ່າວ ກໍໄດ້ເປັນສ່ວນໜຶ່ງທີ່ວ່າພັດທະນາພື້ນຖານໂຄງລ່າງຕ່າງໆໃຫ້ກັບບ້ານ ແລະ ກໍຍັງມອບຄວາມຊ່ວຍເຫຼືອຕ່າງໆໃຫ້ກັບສັງຄົມມາໂດຍຕະຫຼອດ, ໂດຍສະເພາະແມ່ນຜູ້ທີ່ວ່າຂາດເຂີນ, ຜູ້ເຖົ້າເປ້ຍພອຍ ທີ່ວ່າຂາດຜູ້ດູແລເບິ່ງແຍງ, ທາງກົງກວນກໍໄດ້ມີການຊ່ວຍເຫຼືອອີກດ້ວຍ, ທ່ານຜູ້ຊົມ. ທີ່ປະກາດສ້າງຕັ້ງຕາແສງດຸ່ງພັດທະນາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນຕອນບ່າຍວັນທີ 14 ສິງຫາທີ່ຜ່ານມາ ຢູ່ທີ່ສຳນັກງານຕາແສງດັ່ງກ່າວ, ໃຫ້ກຽດເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ພົງສະຫວັນ ສີລິພັນ ກຳມະການປະຈຳພັກ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນພິທີ, ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ຂຶ້ນລາຍງານການກະກຽມເປີດຕາແສງດຸ່ງພັດທະນາ, ຊຶ່ງເປັນຕາແສງໜຶ່ງທີ່ຂຶ້ນກັບເມືອງໄຊເສດຖາ, ຕັ້ງຢູ່ເຂດຊານເມືອງ ປະກອບມີ 11 ບ້ານຄື ບ້ານດຸ່ງ, ນາບຽນ, ໂພນທອງ, ໂຊກໃຫຍ່, ໂຊກນ້ອຍ, ໄຫຄຳ, ນາສ້າງໄຜ່, ຂາມງອຍ, ນາໄຫ, ນາໂນ ແລະ ຈອມສີ, ມີພົນລະເມືອງ 24,000 ກວ່າຄົນ, ມີ 463 ໜ່ວຍ, ມີ 5,500 ກວ່າຄອບຄົວ, ມີ 5,400 ກວ່າຫຼັງຄາເຮືອນ. ຜ່ານການກະກຽມຄວາມພ້ອມແມ່ນມີຜົນສຳເລັດຕາມລະດັບຄາດໝາຍ, ເປັນຕົ້ນວຽກງານການບໍລິຫານ ໄດ້ມີການຈັດວາງບຸກຄະລາກອນທີ່ຮຽນຈົບວິຊາຊີບກົດໝາຍ ແລະ ໄອທີ ເພື່ອກຽມພ້ອມຮັບໃຊ້ປະຊາຊົນດ້ວຍການບໍລິການແບບທັນສະໄໝ, ເຊິ່ງໄດ້ນຳໃຊ້ລະບົບດິຈິຕອນເຂົ້າມາຊ່ວຍໃນການບໍລິຫານງານລະບົບປະຕູດຽວ, ພ້ອມທັງໃຫ້ບໍລິການເອກະສານ 55 ລາຍການ, ຄ່າທຳນຽມຊັບສິນ ແລະ ອາກອນ ຜ່ານລະບົບເອເລັກໂຕຣນິກຢ່າງໂປ່ງໃສ. ວຽກໂຄງລ່າງສຳເລັດການປັບປຸງ, ສ້ອມແປງສະຖານທີ່ຮອງຮັບບ່ອນເຮັດວຽກ, ປ່ອງບໍລິການປະຕູດຽວ, ເຊິ່ງໄດ້ກຳນົດເອົາຫ້ອງການ ປກສ ກຸ່ມ ເປັນສະຖານທີ່ຕັ້ງຂອງສຳນັກງານຕາແສງດຸ່ງພັດທະນາ ທີ່ຢູ່ຕິດກັບຫ້ອງການບ້ານດຸ່ງ, ໂດຍໄດ້ມີການປັບປຸງອາຄານ, ປັບປຸງເດີ່ນ, ກໍ່ສ້າງຫ້ອງນ້ຳ, ຮົ້ວກຳແພງ ແລະ ຊື້ອຸປະກອນຮັບໃຊ້, ພ້ອມທັງຕິດຕັ້ງລະບົບເຄືອຂ່າຍອິນເຕີເນັດຄວາມໄວສູງ ເພື່ອຮັບປະກັນການບໍລິການວຽກທີ່ວ່ອງໄວ. ການສ້າງຕັ້ງຕາແສງດຸ່ງພັດທະນາຄັ້ງນີ້ ບໍ່ພຽງແຕ່ເປັນການຈັດຕັ້ງປະຕິບັດລະບຽບການເທົ່ານັ້ນ, ແຕ່ເປັນການຍົກລະດັບການບໍລິຫານລັດໃຫ້ໃກ້ຊິດກັບປະຊາຊົນ, ເພີ່ມປະສິດທິພາບໃນການພັດທະນາເສດຖະກິດສັງຄົມ ໃຫ້ກ້າວໄປສູ່ຄວາມທັນສະໄໝ ແລະ ຍືນຍົງ. ໃນພິທີຄັ້ງນີ້ໄດ້ມອບມະຕິຕົກລົງໃຫ້ແກ່ຄະນະປົກຄອງເມືອງໄຊເສດຖາພ້ອມຄະນະບໍລິຫານງານຕາແສງ ແລະ ໄດ້ມອບໃບຍ້ອງຍໍໃຫ້ອົງການປົກຄອງບ້ານ ແລະ ໃຫ້ຜູ້ໃຫ້ການສະໜັບສະໜູນ. ຈາກນັ້ນກໍໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ. ພ້ອມນີ້ຍັງໄດ້ມອບເງິນ 200 ລ້ານກີບ ໃຫ້ກັບອົງການປົກຄອງບ້ານດຸ່ງ ເພື່ອນຳໄປພັດທະນາປັບປຸງອາຄານ, ສະຖານທີ່ຫ້ອງການບ້ານ ແລະ ໝູນໃຊ້ເຂົ້າໃນວຽກງານ. ຕອນທ້າຍພິທີ, ການນຳນະຄອນຫຼວງວຽງຈັນ ແລະ ເມືອງ ກໍໄດ້ຮ່ວມກັນເປີດປ້າຍ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນງານ ແລະ ຢ້ຽມຊົມສະຖານທີ່ວຽກງານຂອງ ຕໍ່ໜ້າ. ພິທີດັ່ງກ່າວຈັດຂຶ້ນໃນວັນທີ 15 ສິງຫາ 2026 ຢູ່ທີ່ສູນວາງສະແດງສິນຄ້າລາວໄອເຕັກ ໂດຍການເຂົ້າຮ່ວມຂອງທ່ານນາງ ລີປາເອຍ ລີບົວປ້າວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານນາງ ວຽງເພັດ ວຽງສະຫວັນ ປະທານສະພາບໍລິຫານໂຮງຮຽນວຽງສະຫວັນ, ທ່ານ ສຸລິເດດ ໝັ້ນຄົງສິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ພ້ອມດ້ວຍຄະນະອຳນວຍການ, ຄູອາຈານ, ຜູ້ປົກຄອງ ແລະ ນັກຮຽນເຂົ້າຮ່ວມ. ທ່ານ ພອນໄຊ ສາມາດ ຜູ້ອຳນວຍການໂຮງຮຽນວຽງສະຫວັນ 2 ໄດ້ກ່າວວ່າ ປັດຈຸບັນກຸ່ມໂຮງຮຽນວຽງສະຫວັນມີໂຮງຮຽນລະດັບສາມັນສຶກສາທັງໝົດສີ່ສາຂາ, ເຊິ່ງດຳເນີນການຮຽນການສອນພາຍໃຕ້ວິໄສທັດທີ່ວ່າ ມຸ່ງໝັ້ນພັດທະນາ, ສອນດີ, ຮຽນເກັ່ງ, ມີຄວາມຮູ້ຄູ່ຄຸນນະທຳ, ນຳສູ່ມາດຕະຖານສາກົນ, ໂດຍອີງໃສ່ຫຼັກສູດ ແລະ ມາດຕະຖານຂອງກະຊວງສຶກສາທິການ ແລະ ກິລາວາງອອກ, ພ້ອມທັງເສີມຊົ່ວໂມງຮຽນພາສາຈີນໃຫ້ແກ່ນັກຮຽນແຕ່ຊັ້ນ ປ.1 ເຖິງ ມ.7 ມາເປັນເວລາ 5 ປີ. ໃນສົກຮຽນ 2025-2026 ໂຮງຮຽນວຽງສະຫວັນ 1 ແລະ ວຽງສະຫວັນ 2 ມີນັກຮຽນທັງໝົດ 1,581 ຄົນ, ໃນນັ້ນເປັນເພດຍິງ 780 ຄົນ, ແບ່ງເປັນຊັ້ນອະນຸບານ 215 ຄົນ, ເພດຍິງ 109 ຄົນ, ຊັ້ນປະຖົມ 557 ຄົນ, ເພດຍິງ 268 ຄົນ, ຊັ້ນມັດທະຍົມ 809 ຄົນ, ເພດຍິງ 403 ຄົນ. ດ້ານການສຶກສາຕ່າງປະເທດ, ນາງ ມະນີດີ ພົມມະວົງສາ ນັກຮຽນຊັ້ນ ມ.7 ໄດ້ຮັບທຶນການສຶກສາ 100 ສ່ວນ 100 ລະດັບປະລິນຍາຕີ ຈາກມະຫາວິທະຍາໄລກຸງເທບ ປະເທດໄທ ຈຳນວນໜຶ່ງທຶນ ມູນຄ່າ 398,000 ບາດ. ນາງ ວັນນະພາ ຄຳວົງສາ ນັກຮຽນຊັ້ນ ມ.6 ໄດ້ຮັບການຄັດເລືອກເຂົ້າຮ່ວມໂຄງການເອເຊຍ ຄາເຄຮາຊິ ໂປຣເຈັກ ພລັສ ເພື່ອໄປຮຽນແລກປ່ຽນວັດທະນະທຳຢູ່ປະເທດຍີ່ປຸ່ນເປັນເວລາ 3 ເດືອນ, ໂດຍເປັນໜຶ່ງໃນສາມນັກຮຽນຈາກປະເທດລາວທີ່ວ່າຖືກຄັດເລືອກ. ນອກຈາກນັ້ນຍັງສາມາດສ້າງນັກຮຽນທີ່ມີຜົນງານດີເດັ່ນດ້ານວິຊາການໃນລະດັບເມືອງ ແລະ ນະຄອນຫຼວງ, ນັກຮຽນຈົບຊັ້ນ ປ.5 ມ.4 ແລະ ມ.7 ທີ່ມີຜົນການສອບເສັງຈົບ 100 ສ່ວນ 100 ແລະ ມີຄະແນນດີເດັ່ນດ້ານວິຊາການ 50 ສ່ວນ 100 ຂຶ້ນໄປ, ພ້ອມທັງນັກຮຽນຊັ້ນ ມ.4 ແລະ ມ.7 ທີ່ວ່າໄດ້ຮັບໃບປະກາສະນີຍະບັດແດງຫຼາຍປີຕິດຕໍ່ກັນ. ນອກຈາກນັ້ນ, ໂຮງຮຽນຍັງໄດ້ເອົາໃຈໃສ່ສົ່ງເສີມວຽກງານດ້ານສາສະໜາ, ວັດທະນະທຳ, ອົງການຈັດຕັ້ງມະຫາຊົນ, ກິລາ, ສິລະປະ, ການຊ່ວຍເຫຼືອສັງຄົມ ແລະ ການພົວພັນຕ່າງປະເທດ. ໃນຕອນທ້າຍພິທີຍັງໄດ້ມີການມອບໃບຍ້ອງຍໍໃຫ້ແກ່ນັກຮຽນ ແລະ ພະນັກງານຄູອາຈານທີ່ມີຜົນງານດີເດັ່ນໃນສົກຮຽນ 2025-2026 ເພື່ອເປັນການຍ້ອງຍໍໃຫ້ກຳລັງໃຈ ແລະ ສົ່ງເສີມການສືບຕໍ່ສ້າງຜົນງານໃນຕໍ່ໜ້າ. ພ້ອມນີ້ຍັງໄດ້ມີການມອບທຶນການສຶກສາ ແລະ ມອບໃບປະກາດໃຫ້ແກ່ນັກຮຽນທີ່ສາມາດສອບເສັງໄດ້ຜົນງານດີເດັ່ນ, ລວມເຖິງຜູ້ທີ່ວ່າສ້າງຊື່ສຽງໃຫ້ແກ່ໂຮງຮຽນຕື່ມອີກນັ້ນເອງ, ທ່ານຜູ້ຊົມ. ກອງປະຊຸມຈັດຂຶ້ນໃນວັນທີ 17 ສິງຫາ 2026 ເປັນປະທານໂດຍທ່ານປະລິນຍາເອກ ລຳພູນ ຫຼວງໄຊ ຫົວໜ້າກົມພັດທະນາຄູ ແລະ ການບໍລິຫານການສຶກສາ, ທ່ານນາງ ເຣເບັກກາ ແມັກຮິວ ຫົວໜ້າແຜນການບີຄົວ ຕາງໜ້າກົມພັດທະນາຄູ ແລະ ການບໍລິຫານການສຶກສາ, ກົມສາມັນສຶກສາວິທະຍາໄລຄູເປົ້າໝາຍສາມແຫ່ງຄື ຫຼວງນ້ຳທາ, ຄັງໄຂ ແລະ ສະຫວັນນະເຂດ, ຜູ້ຊ່ຽວຊານງານສຶກສາຂອງອົງການຈັດຕັ້ງພິການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ລຳພູນ ຫຼວງໄຊ ໄດ້ກ່າວວ່າ ການສຶກສາຄົ້ນຄວ້ານີ້ເປັນບາດກ້າວທີ່ສຳຄັນໃນການປັບປ່ຽນເຄື່ອງມືເພື່ອການສຶກສາຮ່ວມອັນໃໝ່ ໃຫ້ກາຍເປັນການສະໜັບສະໜູນການຮຽນໃນຫ້ອງຮຽນແບບປະຕິບັດໄດ້ຈິງສຳລັບຄູ, ຊຸດອຸປະກອນຊ່ວຍເຫຼືອຄູ T14 ແລະ ວິດີໂອພັດທະນາຄູ TDV T29 ໄດ້ພັດທະນາສຳເລັດແລ້ວ ແລະ ພ້ອມທີ່ຈະທົດລອງໃນໂຮງຮຽນ. ໂດຍການຮວບຮວມເອົາທັງສອງເຄື່ອງມືນີ້ຈະຊ່ວຍໃຫ້ຄູຮັບຮູ້ໄດ້ດີຂຶ້ນ ເພື່ອເດັກອາດຈະມີຄວາມພິການ ແລະ ວິທີການປະຕິບັດທີ່ງ່າຍ ແລະ ໃຊ້ໄດ້ຈິງ ເພື່ອຊ່ວຍເຫຼືອນັກຮຽນໃນການຮຽນຮູ້ໃນຫ້ອງຮຽນ. ການສຶກສາຄົ້ນຄວ້ານີ້ຈະດຳເນີນທີ່ແຂວງຊຽງຂວາງ, ຄາດວ່າຈະຊ່ວຍໃຫ້ຮຽນຮູ້ເຖິງວິທີການທີ່ແນະນຳເຄື່ອງສາມາດປະຕິບັດໄດ້ຕົວຈິງໃນໂຮງຮຽນ ແລະ ວິທີການໃດທີ່ຈະຕ້ອງໄດ້ຮັບການປັບປຸງຕື່ມ ເພື່ອຊ່ວຍໃຫ້ນັກຮຽນທຸກຄົນຮຽນຮູ້ໄດ້. ທ່ານນາງ ເຣເບັກກາ ແມັກຮິວ ຫົວໜ້າແຜນງານບີຄົວ ໄດ້ກ່າວຕື່ມວ່າ ເມື່ອເດັກພິການໄດ້ຮັບໂອກາດໄດ້ຮຽນຮູ້ ເຊັ່ນ ການອ່ານ, ການຂຽນ ແລະ ສ້າງທັກສະພື້ນຖານທີ່ເຂັ້ມແຂງ, ເຂົາເຈົ້າຈະໄດ້ຮຽນຮູ້ທັກສະທີ່ຈຳເປັນສຳລັບອະນາຄົດ. ທັກສະເຫຼົ່ານີ້ຈະຊ່ວຍໃຫ້ເຂົາເຈົ້າຊອກຫາວຽກເຮັດງານທຳໄດ້ໃນອະນາຄົດ, ສາມາດປະກອບສ່ວນແກ່ຄອບຄົວ ແລະ ຊຸມຊົນຂອງຕົນ, ພ້ອມທັງເຕີບໃຫຍ່ເປັນສະມາຊິກຂອງສັງຄົມທີ່ມີຄວາມຫ້າວຫັນ. ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ສະໜັບສະໜູນກະຊວງສຶກສາທິການ ແລະ ກິລາ ໃນ ໃນການສົ່ງເສີມການສຶກສາຮ່ຳຮຽນທີ່ສາມາດປະຕິບັດໄດ້ຈິງຫຼາຍຂຶ້ນສຳລັບຄູ ແລະ ກໍການສຶກສາຄົ້ນຄວ້ານີ້ຈະໃຊ້ຮູບແບບການຮຽນແບບປະສົມປະສານ, ອີງໃສ່ກໍລະນີລວມມີການສັງເກດການສອນໃນໂຮງຮຽນ, ຄູຕື່ມແບບຟອມ, ແຜນການຮຽນຮູ້, ຂໍ້ມູນການຕິດຕາມປະເມີນ, ການສຳພາດ ແລະ ການສົນທະນາເປັນກຸ່ມ ທີ່ເນັ້ນເຖິງວິທີເພື່ອຈະຊ່ວຍໃຫ້ເຂົ້າໃຈວິທີທີ່ຄູນຳໃຊ້ເຄື່ອງມືໃນການຈັດຕັ້ງປະຕິບັດການສຶກສາຄົ້ນຄວ້າ, ຍັງຈະສຶກສາເຖິງການມີສ່ວນຮ່ວມຂອງພໍ່ແມ່, ການໄດ້ຮັບຄຳແນະນຳ ແລະ ສະໜັບສະໜູນທີ່ມີຢູ່ຜ່ານລະບົບຂອງໂຮງຮຽນ ແລະ ຂັ້ນເມືອງຕະຫຼອດສົກຮຽນ. ການສຶກສາຄົ້ນຄວ້າ, ການທົດລອງນຳໃຊ້ເຄື່ອງມື ຈະມີການສະທ້ອນຄືນ ແລະ ການດັດປັບຫຼາຍຄັ້ງ ເພື່ອໃຫ້ສິ່ງທີ່ໄດ້ຮຽນຮູ້ສາມາດນຳໃຊ້ໄດ້ຈິງ ແລະ ໃນຂະນະທີ່ໜ້າວຽກຍັງດຳເນີນໄປເປັນປົກກະຕິ. ວິທີແບບປະຕິບັດຊ້ຳຄືນນີ້ຈະຊ່ວຍໃຫ້ກະຊວງສຶກສາທິການ ແລະ ກິລາ ແລະ ແຜນງານບີຄວ້າ ໄດ້ຮຽນຮູ້ວ່າເຄື່ອງມືເຫຼົ່ານີ້ມີປະໂຫຍດຫຼືບໍ່ເທົ່ານັ້ນ, ແຕ່ຍັງຕ້ອງມີເງື່ອນໄຂໃດອີກແດ່ ເພື່ອໃຫ້ເຄື່ອງມືເຫຼົ່ານີ້ໄດ້ນຳໃຊ້ຢ່າງມີປະສິດທິພາບ ແລະ ຍືນຍົງ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 17 ສິງຫາ 2026 ທີ່ສານປະຊາຊົນນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງສະຫາຍປະລິນຍາເອກ ພູທອນ ແກ້ວດວງມະນີ ກຳມະການປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ສະຫາຍນາງ ມາໄລຄຳ ສຸນາພັນ ເລຂາຄະນະພັກຮາກຖານ, ປະທານສານປະຊາຊົນນະຄອນຫຼວງວຽງຈັນ, ມີບັນດາຄະນະພັກ, ສະມາຊິກພັກ ແລະ ພະນັກງານເຂົ້າຮ່ວມ. ສະຫາຍ ສົມສະຫວາດ ກົມໄຊຊະນະ ຮອງເລຂາຄະນະພັກຮາກຖານ, ຮອງປະທານສານປະຊາຊົນນະຄອນຫຼວງວຽງຈັນ ໄດ້ຂຶ້ນເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໂດຍຍົກໃຫ້ເຫັນບັນດາເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ, ພ້ອມທັງວັດຖຸປະສົງຂອງພັກປະຊາຊົນປະຕິວັດລາວ, ເຊິ່ງພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການ ແລະ ສາມທິດນຳ, ລວມມີ 13 ໝວດ, 63 ມາດຕາ ແລະ ມາດຕາທີ 63 ເວົ້າເຖິງການຈັດຕັ້ງປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວ. ຈາກນັ້ນ ສະຫາຍຮອງເລຂາຄະນະພັກຮາກຖານ ພະແນກ ຍທຂ ນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12. ໃນໂອກາດດັ່ງກ່າວນີ້, ສະຫາຍປະລິນຍາເອກ ພູທອນ ແກ້ວດວງມະນີ ກໍໄດ້ກ່າວວ່າ, ກົດລະບຽບພັກແມ່ນກົດລະບຽບພື້ນຖານຂອງພັກ, ເປັນບັນທັດຖານທາງດ້ານການຈັດຕັ້ງ, ການເຄື່ອນໄຫວ ແລະ ຫຼັກການດຳເນີນຊີວິດພັກ ຕັ້ງແຕ່ຂັ້ນສູນກາງຈົນຮອດຂັ້ນຮາກຖານ. ດັ່ງນັ້ນ, ການເຜີຍແຜ່ ແລະ ເຊື່ອມຊຶມກົດລະບຽບພັກສະໄໝທີ 12 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ຈຶ່ງມີຄວາມໝາຍຄວາມສຳຄັນຢ່າງຍິ່ງ ຕໍ່ການຍົກສູງຄວາມຮູ້, ຄວາມເຂົ້າໃຈ, ຄວາມມີວິໄນ ແລະ ຄວາມເປັນເອກະພາບພາຍໃນພັກ, ພ້ອມທັງໄດ້ເນັ້ນບັນຫາຕົ້ນຕໍໃຫ້ສະມາຊິກພັກພາຍໃນສານປະຊາຊົນນະຄອນຫຼວງວຽງຈັນ ເອົາໃຈໃສ່ໃນການຍຶດໝັ້ນຫຼັກການ, ທັດສະນະການເມືອງ ແລະ ທິດສະດີ, ໂດຍໃຫ້ເພີ່ມພູນຄວາມຮູ້ດ້ານທິດສະດີມາກເລນິນ, ແນວຄິດໄກສອນພົມວິຫານ ແລະ ແນວທາງນະໂຍບາຍຂອງພັກ, ຍຶດໝັ້ນຫຼັກການລວມສູນປະຊາທິປະໄຕ, ສືບຕໍ່ປັບປຸງລະບຽບວິໄນ ແລະ ການດຳເນີນຊີວິດພັກ ໃຫ້ມີເນື້ອໃນ, ມີຄວາມເປັນປະຊາທິປະໄຕ, ກ້າຕຳໜິຕິຊົມຕົນເອງ ແລະ ຕິຊົມໝູ່ເພື່ອນ ເພື່ອສ້າງຄວາມກ້າວໜ້າ, ພ້ອມທັງເຂັ້ມງວດຕໍ່ລະບຽບວິໄນຂອງພັກ ແລະ ກົດໝາຍຂອງລັດ. ສືບຕໍ່ຂະຫຍາຍສະມາຊິກພັກ ໂດຍເອົາໃຈໃສ່ສ້າງມະຫາຊົນຜູ້ກ້າວໜ້າທີ່ມີຄຸນສົມບັດ, ຄວາມຮູ້, ຄວາມສາມາດ, ມີຄຸນທາດການເມືອງດີ ເພື່ອບັນຈຸເຂົ້າເປັນສະມາຊິກພັກ. ພ້ອມນີ້ຍັງໄດ້ກຳນົດທິດທາງ ແລະ ວິທີການກຳນົດລະບຽບພັກສະໄໝທີ 12 ໄປຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ. ການຈັດກອງປະຊຸມໃນຄັ້ງນີ້ຈະເປັນອີກບາດກ້າວໜຶ່ງທີ່ສຳຄັນໃນການຍົກສູງຄວາມຮູ້, ຈິດສຳນຶກ, ຄວາມຮັບຜິດຊອບ ແລະ ວິໄນຂອງສະມາຊິກພັກພະນັກງານ ໃນການກຳນົດລະບຽບພັກສະໄໝທີ 12 ໄປຈັດຕັ້ງປະຕິບັດໃຫ້ເກີດຜົນຢ່າງເປັນຮູບປະທຳ, ປະກອບສ່ວນໃນການສ້າງຄະນະພັກຮາກຖານສານປະຊາຊົນນະຄອນຫຼວງວຽງຈັນ ໃຫ້ມີຄວາມເຂັ້ມແຂງ, ມີລະບຽບວິໄນ ແລະ ສາມາດນຳພາວຽກງານຍຸຕິທຳໃຫ້ບັນລຸຕາມທິດທາງທີ່ວາງໄວ້ນັ້ນເອງ. ພິທີໄດ້ຈັດຂຶ້ນໃນວັນທີ 17 ສິງຫາ 2026 ຢູ່ທີ່ຫ້ອງວ່າການປົກຄອງເມືອງສີສັດຕະນາກ, ໂດຍການເຂົ້າຮ່ວມຂອງທ່ານ ທະນົງໄຊ ຄຸດໄພທູນ ກຳມະການປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ອະໂນໄທ ຈັນທະລາສີ ເລຂາຄະນະບໍລິຫານງານພັກເມືອງສີສັດຕະນາກ, ມີປະທານຄະນະກຳມະການປົກຄອງເມືອງ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ ແລະ ການ ກ່າວລາໜ້າທີ່ ຈາກທ່ານ ພອນສິນ ສາວະລີ ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ປະຈຳເຂດເລືອກຕັ້ງເມືອງສີສັດຕະນາກ. ຈາກນັ້ນກໍຮັບຟັງການຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ວ່າດ້ວຍການອະນຸມັດໃຫ້ພະນັກງານຮັບອຸດໜູນບຳນານ, ຜ່ານມະຕິຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ວ່າດ້ວຍການຮັບຮອງເອົາການເຂົ້າຮັບອຸດໜູນບຳນານຂອງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ, ເຊິ່ງເຫັນດີໃຫ້ທ່ານ ພອນສິນ ສາວະລີ ເຂົ້າຮັບອຸດໜູນບຳນານຕາມລະບຽບການ. ກອງປະຊຸມໄດ້ຜ່ານມະຕິຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງທ່ານ ອະໂນໄທ ຈັນທະລາສີ ເປັນຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ, ແຕ່ງຕັ້ງທ່ານ ບຸນທະວີ ສີແສນດີ ເປັນຮອງຫົວໜ້າ, ພ້ອມທັງແຕ່ງຕັ້ງຫົວໜ້າຫ້ອງການບຸກຄະລາກອນ ແລະ ການສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ. ໃນຕອນທ້າຍພິທີຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ພ້ອມທັງໄດ້ຮັບຟັງການໂອ້ລົມຂອງທ່ານ ທະນົງໄຊ ຄຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນທິດຊີ້ນຳແກ່ຄະນະສະມາຊິກສະພາປະຊາຊົນເຂດເລືອກຕັ້ງເມືອງສີສັດຕະນາກ ໄດ້ນຳໄປຈັດຕັ້ງປະຕິບັດ ແລະ ຜັນຂະຫຍາຍເຂົ້າໃນວຽກງານຂອງຕົນໃຫ້ມີປະສິດທິພາບ, ປະສິດທິຜົນຂຶ້ນເປັນກ້າວໆ. ພ້ອມດຽວກັນນີ້ກໍໄດ້ມີພິທີເປີດປ້າຍຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງດັ່ງກ່າວອີກດ້ວຍ, ທ່ານຜູ້ຊົມ. ພິທີດັ່ງກ່າວຈັດຂຶ້ນໃນວັນທີ 14 ສິງຫາ 2026 ຢູ່ທີ່ປົກຄອງເມືອງນາຊາຍທອງ ນະຄອນຫຼວງວຽງຈັນ. ເປັນປະທານໂດຍສະຫາຍ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ພ້ອມດ້ວຍສະມາຊິກສະພາ, ບັນດາຄະນະນຳເມືອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີດັ່ງກ່າວໄດ້ມີການມອບຮັບໜ້າທີ່ລະຫວ່າງສະຫາຍ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງນາຊາຍທອງ, ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 5 ເມືອງນາຊາຍທອງຜູ້ໃໝ່ ແລະ ສະຫາຍ ພູວຽງ ເພຍເທບ ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ປະຈຳເຂດເລືອກຕັ້ງທີ 5 ເມືອງນາຊາຍທອງຜູ້ເກົ່າ ແລະ ຜ່ານມະຕິຮັບຮອງເອົາການສະເໜີແຕ່ງຕັ້ງ ສະຫາຍ ຄູນໄຊ ມະນີວົງ ກຳມະການພັກເມືອງ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງ, ທັງຄວບເປັນຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງທີ 5 ເມືອງນາຊາຍທອງ, ພ້ອມທັງປະກາດແຕ່ງຕັ້ງບຸກຄະລາກອນຊຸດໃໝ່ ຫຼືວ່າຊຸດທີ 5. ໃນພິທີໄດ້ມີການມອບມະຕິຕົກລົງໃຫ້ແກ່ຜູ້ທີ່ວ່າເຂົ້າຮັບອຸດໜູນບຳນານ ແລະ ຜູ້ທີ່ຖືກແຕ່ງຕັ້ງໃໝ່, ໃຫ້ກຽດມອບໂດຍທ່ານ ທະນົງໄຊ ຄຸດໄພທູນ, ພ້ອມທັງມີການມອບໃບຍ້ອງຍໍ ເພື່ອສະແດງຄວາມຂອບໃຈ ແລະ ຍ້ອງຍໍຜົນງານທີ່ຜ່ານມາ ໃຫ້ແກ່ຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ຫຼືວ່າຄະນະຊຸດເກົ່າດັ່ງກ່າວອີກດ້ວຍ. ໂອກາດດັ່ງກ່າວນີ້ ຜູ້ເຂົ້າຮ່ວມຍັງໄດ້ຮັບຟັງຄຳເຫັນໂອ້ລົມ ແລະ ທິດຊີ້ນຳຈາກສະຫາຍ ທະນົງໄຊ ຄຸດໄພທູນ ເພື່ອເປັນເຂັມທິດຍ່ຽງທາງໃນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍວຽກງານຕ່າງໆ ຮັບໃຊ້ປະຊາຊົນພາຍໃນເມືອງນາຊາຍທອງ ນະຄອນຫຼວງວຽງຈັນ ໃຫ້ມີປະສິດທິພາບສູງສຸດ. ໃນຕອນທ້າຍຂອງພິທີ, ຄະນະປະທານ ແລະ ຜູ້ແທນທີ່ເຂົ້າຮ່ວມຍັງໄດ້ຮ່ວມກັນເປີດປ້າຍຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງນາຊາຍທອງດັ່ງກ່າວນີ້ຢ່າງເປັນທາງການອີກ. ທ້າຍອາທິດຜ່ານມານີ້, ຄະນະກຳມະການປົກຄອງແຂວງຈຳປາສັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກຳມະການປະຊາຊົນນະຄອນເກີນເທີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮ່ວມກັນລົງນາມເຊັນບົດບັນທຶກຊ່ວຍຈຳ ວ່າດ້ວຍການຮ່ວມມືຮອບດ້ານໄລຍະປີ 2026 ຫາ 2030 ໂດຍມີຈຸດປະສົງເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ, ເຊິ່ງຄະນະຜູ້ແທນແຂວງຈຳປາສັກນຳໂດຍ ສະຫາຍປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ ແລະ ຄະນະຜູ້ແທນນະຄອນເກີນເທີ ແມ່ນສະຫາຍ ເຈືອງ ແກ້ງ ຕວຽນ ຮອງເລຂາ ພັກແຂວງ, ປະທານຄະນະກຳມະການປະຊາຊົນນະຄອນເກິນເທີ ສສ ຫວຽດນາມ, ສະຫາຍປະລິນຍາເອກ ສຸກສະຫວັນ ວິໄລວົງ ໄດ້ກ່າວຂອບໃຈ ແລະ ຕີລາຄາສູງຕໍ່ອົງຄະນະພັກ ແລະ ຄະນະກຳມະການປະຊາຊົນນະຄອນເກິນເທີ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງສ້າງເງື່ອນໄຂຄວາມສະດວກຮອບດ້ານ ໃນການສ້າງສາຍພົວພັນອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ລະຫວ່າງແຂວງຈຳປາສັກ ແລະ ນະຄອນເກິນເທີ, ເຊິ່ງທັງສອງຝ່າຍໄດ້ຮ່ວມກັນເຊັນບົດບັນທຶກຊ່ວຍຈຳ ເຊິ່ງທັງສອງຝ່າຍໄດ້ຮ່ວມກັນເຊັນບົດບັນທຶກຊ່ວຍຈຳ ວ່າດ້ວຍການຮ່ວມມືຮອບດ້ານໄລຍະປີ 2026 ຫາ 2030 ໂດຍໄດ້ກຳນົດເນື້ອໃນການຮ່ວມມືຫຼັກສີ່ດ້ານ ເປັນຕົ້ນເພີ່ມທະວີແລກປ່ຽນຄະນະຜູ້ແທນທຸກຂັ້ນ ເພື່ອຍົກສູງຄວາມເຂົ້າໃຈຊຶ່ງກັນແລະກັນຫຼາຍຂຶ້ນ, ເພີ່ມທະວີສາຍພົວພັນຮ່ວມມື ແລກປ່ຽນບົດຮຽນໃນຂົງເຂດຕ່າງໆ ທີ່ທັງສອງຝ່າຍໃຫ້ຄວາມສົນໃຈ ແລະ ມີປະໂຫຍດຮ່ວມກັນ, ກຳນົດທິດທາງຊຸກຍູ້ການຮ່ວມມືໃນຂົງເຂດການສຶກສາ, ກໍ່ສ້າງບຳລຸງຊັບພະຍາກອນມະນຸດບົນພື້ນຖານໃຫ້ເໝາະສົມກັບຄວາມຕ້ອງການ, ຄວາມອາດສາມາດ, ເງື່ອນໄຂຕົວຈິງ ແລະ ລະບຽບການ ໃນການຈັດຕັ້ງປະຕິບັດຂອງແຕ່ລະຝ່າຍ, ການປະສານສົມທົບແລກປ່ຽນຂໍ້ມູນຂ່າວສານ, ຊຸກຍູ້ການຮ່ວມມືທາງດ້ານການລົງທຶນໃນຂົງເຂດຕ່າງໆ ຄືການຄ້າ, ກະສິກຳ, ສິ່ງແວດລ້ອມ, ດິຈິຕອນ, ພະລັງງານສະອາດ ແລະ ຂົງເຂດຕ່າງໆ, ສົ່ງເສີມໃຫ້ບັນດາພາກສ່ວນໃນການຂະຫຍາຍຕົວການຮ່ວມມືບົນພື້ນຖານຄວາມສະໝັກໃຈສະເໝີພາບ, ປະຕິບັດຕາມກົດລະບຽບ ແລະ ອຳນວຍຄວາມສະດວກໃຫ້ແກ່ບັນດາກິດຈະກຳໃນການເຄື່ອນໄຫວຮ່ວມມືລົງທຶນດຳເນີນທຸລະກິດ, ສືບຕໍ່ເພີ່ມທະວີການພົວພັນມິດຕະພາບ ແລະ ສົ່ງເສີມການຮ່ວມມື, ພ້ອມທັງປະສານສົມທົບໃນການຈັດຕັ້ງປະຕິບັດເຄື່ອນໄຫວແລກປ່ຽນວັດທະນະທຳ, ກິລາ, ມະນຸດສະທຳ ແລະ ຄວາມສັດທາເຊື່ອຖືສາສະໜາ, ສະຫວັດດີການສັງຄົມໃຫ້ສອດຄ່ອງກັບເງື່ອນໄຂຕົວຈິງ. ໂອກາດນີ້ ສະຫາຍປະລິນຍາເອກ ສຸກສະຫວັນ ວິໄລວົງ ແລະ ສະຫາຍ ເຈືອງ ແກງຕວຽນ ໄດ້ຮ່ວມກັນລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືລະຫວ່າງຄະນະກຳມະການປົກຄອງແຂວງຈຳປາສັກ ແລະ ຄະນະກຳມະການປະຊາຊົນນະຄອນເກິນເທີ ສສ ຫວຽດນາມ ໃນໄລຍະປີ 2026 ຫາ